ລູກນະຍັງບໍ່ເຊົາຮ້າຍບໍ່ ລູກກໍໄດ້? ເອົ້າ ກໍບໍ່ເຊົາເທົ່າໃດ ຈັ່ງເຂົາບໍ່ເຫັນວ່າແນວໃດ. ບໍ່ ເຂົາຊິເວົ້າວ່າ ໂອ້ຍ ຂ້ອຍຜິດແລ້ວແມ່ເອີຍ ຂ້ອຍຍອມແລ້ວ ເຈົ້າຊິເວົ້າແນວໃດກໍເຈົ້າເວົ້າ. ເຂົາກໍບໍ່ໄດ້ວ່າແນວໃດ. ໂອ້ ໃນເລື່ອງໄຮ່ນາຕາກ້າລາວນີ້ມີເດ້ພີ່ນ້ອງເອີຍເນາະ ແຕ່ວ່າບໍ່ມີລູກຫຼານນີ້ແຫຼະເບິ່ງແຍງບາດນີ້. ໃຫ້ເຂົາມາຄິດທາງນັ້ນບາດນີ້. ນ້ຳໃນເຈົ້າເອົາຢູ່ໃສດຽວນີ້? ນ້ຳຫັ້ນ. ແມ່ນ. ແຕ່ກີ້ແມ່ໃຊ້ນຳເຂົາ ໄດ້ເຂົາຕາຍແລ້ວແມ່ກໍຜູ້ດີເທວະດາ. ໂອ້ຍ ຕົກລົງມາ. ໄດ້ ເອົານີ້ ໄດ້ເຂົາຕາຍແລ້ວບໍ່? ໄດ້ເຂົາຕາຍ. ໄດ້ເຮັດແນວໃດສະຕູ້ບາດນີ້? ເຂົາເຈົ້າເຮັດແນວໃດສະບັດ? ເຮັດແນວໃດ ເຂົາເຈົ້າແປງ ແປງແລ້ວມັນກໍຂຶ້ນ ຍັງບໍ່ທັນແຫ້ງ. ກໍເລີຍບໍ່ກ້າໃຊ້. ບໍ່ກ້າໃຊ້. ດຽວຊິເພຍ້ອນເຮົາ. ຄັນມີຜູ້ໃຫຍ່ເຈາະນ້ຳໃຫ້ນີ້ ຊິຫຍຸ້ມໄຫວຢູ່ບໍ່? ເອີ ພໍໄດ້ຢູ່ດອກ. ໂອ້ຍ ປະໝາດຂ້ອຍແທ້ຕິ. ພໍໄດ້ຢູ່ດອກຫຍຸ້ມ. ອໍ ຄິດວ່າຫຍຸ້ມນ້ຳບໍ່ໄດ້ເດ້ຕູ້. ຫຍຸ້ມໄດ້ຢູ່ບໍ່? ຫຍຸ້ມໄດ້ຢູ່ດອກ. ໂອ້ ກ່ຽວເຂົ້າບໍ່ໄດ້ແລ້ວ. ຢ້ານວ່າ ສາທຸ ຊັ້ນຂໍໃຫ້ມີບຸນວາສະໜາເດີຕູ້ເດີ. ສາທຸ ສາທຸ. ໂດຍ ພີ່ນ້ອງເອີຍ ເອົາ ເປີດພາບມາອີກບາດນີ້ເດີພີ່ນ້ອງ ທາງບໍ່ຈິດຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວຝັ່ງໄທ ທັງຕ່າງປະເທດພີ່ນ້ອງເອີຍ. ພົບພໍ້ກັບບໍ່ຈິດຄືເກົ່າເຊັ່ນເດີມເດີພີ່ນ້ອງເດີ. ຂອບບຸນຂອບຄຸນເນາະ ພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມຢູ່ໃນຊ່ອງທາງຂອງທາງບໍ່ຈິດເດີເນາະ. ຂໍໃຫ້ຢູ່ດີມີແຮງຫັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ເດີນທາງຂຶ້ນມາຫາແມ່ຕູ້ຄູນ ແມ່ຕູ້ຄູນ ແລະ ອັນນ່າ ໂອ້ຍ ຫຼາຍເດືອນ ຫຼາຍເດືອນແລ້ວບໍ່ເນາະ ຫຼາຍເດືອນຫຼາຍມື້ເຕີບພີ່ນ້ອງເອີຍເນາະ ທີ່ບໍ່ໄດ້ຂຶ້ນມາຫາລາວນີ້ກໍໄດ້ ຈັກເປັນຈັ່ງໃດ ຢູ່ຈັ່ງໃດ. ຜູ້ເຖົ້າເຝົ້າເຮືອນ ຜູ້ເຖົ້າຢູ່ຄົນດຽວໄດ້ລະພີ່ນ້ອງເດີ. ນີ້ແຫຼະ ເຖົ້າແກ່ແລ້ວເດີພີ່ນ້ອງເນາະ. ລູກກໍປະລະໄລ ກໍຖືວ່າໃນເລື່ອງຂອງຄວາມຢູ່ຄວາມເຊົາລາວນີ້ ກໍຢູ່ໄປຕາມພາສາຜູ້ເຖົ້າຜູ້ແກ່ພີ່ນ້ອງເອີຍເນາະ. ແຕ່ວ່າມີຄວາມຄິດຄວາມຝັນຢາກມີເຊຍເກາະອອກມາອີກນະ ບໍ່ຈິດເບິ່ງນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຕາມແຕ່ ຄລິບນີ້ກໍຊິຖ່າຍຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງ ໃນເລື່ອງຂອງທາງແມ່ຕູ້ຄູນນີ້ FC ຫຼາຍໆທ່ານເນາະ ຫຼາຍໆທ່ານເພິ່ນກໍຊິຈຳຊື່ໄດ້ ຫຼາຍໆທ່ານເພິ່ນກໍຊິແບບວ່າ ເຂົ້າມາຕິດຕາມໃໝ່ແມ່ນໃຜເນາະ ບໍ່ຈິດເອີຍ ວ່າຊັ້ນຫັ້ນນາ. ປະເດັນຫຼັກໆແຕ່ກີ້ຮອດປັດຈຸບັນນີ້ກໍຄືເກົ່າເຊັ່ນເດີມ ກັບລູກກັບເຕົ້າພີ່ນ້ອງເອີຍນະ. ລູກເຕົ້າໄລ່ໜີໄປຢູ່ປ່າຊ້າ ໄລ່ໜີໄປຢູ່ປ່າພຸ້ນແຫຼະພີ່ນ້ອງເອີຍເນາະ. ປັດຈຸບັນນີ້ກໍບໍ່ໄດ້ຮັກໄດ້ແພງ ບໍ່ໄດ້ຢູ່ນຳກັນຄືເກົ່າ. ຄົນເຖົ້າເຝົ້າເຮືອນ ຄົນເຖົ້າເຮັດໄຮ່ເຮັດນາຄືເກົ່າພີ່ນ້ອງເອີຍເນາະ. ໂອ້ ລາວຫວ່ານເດ້ພີ່ນ້ອງເອີຍເນາະ. ບໍ່ຈິດຖາມເບິ່ງຄ່າວໆນີ້ ລາວບໍ່ໃຫ້ລູກ ອັນນ່າ ເຕົ້າ ລູກເຂີຍນະ ກັບອະດີດລູກເຂີຍຊະ ວ່າແລ້ວກໍໄດ້ເນາະ. ເພາະວ່າຈິກໄປນຳຕານແລ້ວ ບໍ່ແມ່ນລູກເຂີຍໃນຕົວຈິງເນາະ ໃນນາມຊື່ໆ ພີ່ນ້ອງ ແຕ່ກີ້ພຸ້ນແຫຼະ. ບັດທີນີ້ກໍບໍ່ແພ້ລາວຫັ້ນແຫຼະ ເພາະວ່າໃນຄວາມເປັນຈິງ ເພາະວ່າທາງແມ່ຕູ້ເພິ່ນກະບໍ່ມີຜູ້ໃດເບິ່ງແຍງເລີຍພີ່ນ້ອງເອີຍເນາະ. ມູນມັງມໍລະດົກກໍບໍ່ມີຜູ້ໃດແຫຼະມາສືບທອດ ເພາະວ່າລູກເຕົ້າປະເດ້ພີ່ນ້ອງເອີຍເນາະ. ກະເບິ່ງຊົມໄປນຳກັນ ເຮັດຈັ່ງໃດຊະພີ່ນ້ອງເດີເນາະ. ກະສົງສານທາງແມ່ຕູ້ເພິ່ນຢູ່ ກະເຮັດຈັ່ງໃດຊັ້ນ ຍັງໂຊກດີຢູ່ເດ້ລະເນາະ. ຍັງໂຊກດີຢູ່ທີ່ທາງແມ່ຕູ້ນີ້ເນາະ ມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເພິ່ນປຸກເຮືອນປຸກຊານໃຫ້ ພໍໄດ້ຊົນແດດຊົນຝົນເນາະ. ກໍຖືວ່າ ໂອ້ ເນາະ ດີໃຈ. ແຕ່ວ່າຄວາມຝັນຂອງລາວນີ້ຄືຢາກໄດ້ເຊຍຫຼັງຄາ ເບິ່ງນີ້ກໍໄດ້ເນາະ. ໄປຊະພີ່ນ້ອງເດີເນາະ ຕິດຕາມຮັບຊົມເບິ່ງໄປນຳກັນ ຄັນວ່າເປັນຈັ່ງໃດຈັ່ງໃດ FC ມີຄວາມຄິດເຫັນຈັ່ງໃດ ຫຼືວ່າຢາກໃຫ້ບ່າວຈິດເປັນສະພານບຸນໃຫ້ ກະຕິດຕໍ່ມາໄດ້ພີ່ນ້ອງເອີຍເນາະ ຫຼືວ່າໂທມາດິນມາແອ່ນນຳບ່າວຈິດໄດ້ເນາະ ພີ່ນ້ອງເນາະ. ໄປຊະເນາະ ເບິ່ງໄປຊົມນຳກັນ ທາງແມ່ຕູ້ຄູນເນາະ ແມ່ຕູ້ຄູນ ອາຍຸ 97 ເນາະ 97 ປີ ລູກໄດ້ໜີອອກຈາກບ້ານພີ່ນ້ອງເອີຍ ຄືເກົ່າເຊັ່ນເດີມເຮົານີ້ແຫຼະ ແຕ່ວ່າພີ່ນ້ອງເອີຍເນາະ ໃຫ້ FC ເຫັນເລີຍ ຊ່ວງນັ້ນກໍຈະມີແບບວ່າຂ່າວສານເນາະ ສະໜັ່ນຫວັ່ນໄຫວເນາະ FC ຫຼາຍໆທ່ານເພິ່ນກໍເຫັນ ອັນນີ້ຈະເປັນໃນເລື່ອງຈັ່ງໃດແມ່ຕູ້ອັນນີ້ ເອົາໃສ່ສັງກະສີເປັນຫຍັງລະ? ມັນບໍ່ມີເງິນຊື້ກັນແລ້ວ. ໂອ້ຍ ມັນຈັກແຜ່ນກັນແທ້ນີ້ ຮະ? ມີແຫຼະ 11 ແຜ່ນ ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໄປ 11 ແຜ່ນເດີພີ່ນ້ອງເດີ ຈັກໄດ້ປິດທາງເທິງເພິ່ນພ້ອມ ຕົວປິດທວນນຳນີ້ເດ້ ປິດອັນຝົນສາດນະ ເຮົາຊິເອົາຈັ່ງໃດດີ ກະອັນນີ້ຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ ແຕ່ວ່າອີງຕາມຄວາມສາມາດຂອງຜູ້ເຖົ້າເຮົານີ້ ຄືຊິບໍ່ໄດ້ແຫຼະ ສັງກະສີນີ້. ສະບາຍດີ. ສະບາຍດີ. ອີຫຍັງລະອັນນີ້ເຮີ? ລຳກະພຸກ. ເຮັດອີຫຍັງ ຊິເຮັດແນວໃດນີ້? ວ່າຊິໜຶ້ງກິນ. ອ້າວ ຊິກິນກັບເຂົ້າບໍ່? ຊິໜຶ້ງກິນກັບເຂົ້າ. ປາກະປົງເບິດເລີຍ. ມັນກະເບິດແລ້ວ. ໂອ້ ກິນຜັກກິນຫຍ້ານຳນີ້ແລ້ວ. ກິນຜັກກິນຫຍ້າໄປເນາະ ບາດນີ້ເນາະ. ແມ່ນ. ອັນທີ່ວ່າລູກຫຼານມາຊື້ໃຫ້ຕອນນັ້ນນະເບິດແລ້ວ. ເບິດແລ້ວ. ເຂົ້າກິນດຽວນີ້ເດ້ຕູ້? ເຂົ້າກໍຍັງໄດ້ກິນຢູ່. ເຂົ້າຍັງຫຼາຍຊ່ຳໃດ? ເຂົ້ານະ ບອກລູກບອກຫຼານມາ. ເຂົ້ານັ້ນຍັງບໍ່ເຕັມດອກ ຂອງຫາກະໄຂກິນ. ຍັງບໍ່ເຕັມດອກ. ຍັງບໍ່ເຕັມສອບດອກ. ຍັງບໍ່ເຕັມສອບດອກຕິ. ກໍຖືວ່າເລື່ອງເຂົ້ານະຍັງມີຢູ່ ວ່າຊັ້ນພີ່ນ້ອງ ຄວາມຢູ່ຄວາມກິນນະເບິດແລ້ວ. ພໍດີບ່າວແສນເອົານີ້ມາໃຫ້ອີກເນາະ. ເຈົ້າ. ໂອ້ ບໍ່ໄດ້ມາຫາແຕ່ເຫິງແລ້ວ. ແມ່ນ. ເປັນຈັ່ງໃດດຽວນີ້ ໄປຮັບຈ້າງຮັບບາຍຢູ່ບໍ່? ບໍ່ໄດ້ໄປຮັບຈ້າງດຽວນີ້. ບໍ່. ເຮັດນາ. ເຮັດນາ ເຮັດນາເອງເລີຍ. ເຮັດນາເອງ. ເອີຍ ລູກເຕົ້າເດ້ຊັ້ນ? ລູກເຕົ້າກໍ ເຂົາກໍບໍ່ໄດ້ສົນນຳແມ່ ແລ້ວກໍຢ່າ. ທີແລກເຂົາເຈົ້າຢາກເຮັດຢູ່ບໍ່? ນານີ້ ເຂົາເຈົ້າບໍ່ເຮັດ. ເຂົາເຈົ້າບໍ່ເຮັດບໍ່? ແມ່ບໍ່ເຮັດ ແມ່ບໍ່ເຮັດ. ໄປຊະແມ່ ພາໄປເບິ່ງດູແມ່ ໄປ ໄປເບິ່ງເຂົ້າເຈົ້າໄປ. ໄປເບິ່ງເຂົ້າ ໄປເບິ່ງເຂົ້າ. ອັນນີ້ບໍ່ເອົາຂຶ້ນເທິງຊະກ່ອນລູກ. ຫຶ ບໍ່ເປັນຫຍັງດອກເວີຍ. ໄກ່ເຈາະ. ມີໄກ່ຊິບໍ່? ໄກ່ເຂົ້າມາຈັກໜ້ອຍ. ໝໍຢູ່ກໍໄດ້. ເອົາ ໄປ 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 ນີ້ ປ້ອນຂຶ້ນຊິໂລດນະ. ບໍ່ເປັນຫຍັງລະວະ. ແມ່ຕູ້ກິນເຂົ້າກັບຫຍັງມື້ນີ້? ມື້ນີ້ນັ້ນ ໂອ້ຍ ກິນເຂົ້າກັບໝາກໂມ. ໂອ້ ຕາຍ ຜູ້ເຖົ້າອີ່ຫຼີເນາະ. ເອົາໝາກໂມໃຫ້ໜ່ວຍໜຶ່ງ. ໂອ້ ອັນນີ້ບໍ່? ເຮັດໄດ້ໃດນີ້ ໄຖເອງໄດ້ບໍ່ ຫຼືວ່າຈັ່ງໃດນີ້? ຫາຫຼານເຮືອນນັ້ນເດ້. ບໍ່? ຄົນເຖົ້າເຮັດນາ. ຜູ້ເຖົ້າເຮັດນາໄດ້ລູກ. ອາຍຸ 97 ປີ ເຮັດນາເບິດທົ່ງ ພີ່ນ້ອງເອີຍເນາະ. ບ່ອນໃດງາມ ໄຮ່ໃດງາມທີ່ສຸດ? ພາໄປເບິ່ງໄຮ່ງາມເນາະ ພຸ້ນໄດ໋ ພຸ້ນໄປ. ໂອ້ຍ ພີ່ນ້ອງເອີຍເນາະ. ໄຮ່ນີ້ແມ່ບໍ່ໄດ້ຫວ່ານ ເຂົາຫວ່ານໃຫ້. ໂອ້ ໄຮ່ນີ້ເຂົາຫວ່ານ. ໃຫ້ເຈົ້າຂອງຫວ່ານ. ບໍ່ຄືຂອງແມ່ຫວ່ານ. ໃຫ້ຂອງແມ່ຫວ່ານ ເບິ່ງດູ. ເດ້ຂອງແມ່ຫວ່ານ. ໂອ້ ຄືໄດ໋ ຄັນວ່າລາວຫວ່ານ ພີ່ນ້ອງເອີຍ. ນີ້ແຫຼະ ເພິ່ນວ່າເນາະ 50 ຊ່າງບໍ່ທໍ່ເຄີຍແລ້ວອັນນີ້. ໄດ້ລະ ຢູ່ນີ້ລະ ຢູ່ນີ້ລະ. ແມ່ຄືບໍ່ທັນໄດ້ຫວ່ານນັ້ນ. ໄກ່ ໄປນັ່ງພຸ້ນ ໄປນັ່ງພຸ້ນ. ໄກ່ລົງມາຫຼາຍເດ້. ໄກ່ລົງມາຫຼາຍ ແມ່ ໂອ້ຍ ໂອ້ຍ ໄລ່ໄກ່ນຳແດ່. ຍັງສີ່ໄຮ່ຢູ່ ຄືວ່າເດ້. ຫວ່ານເປັນແນວນີ້ຊຽນ ວ້າຍ. ເອົາ ຢູ່ນີ້ແຫຼະຕູ້ ຢູ່ນີ້ແຫຼະເຮົາເນາະ. ຢູ່ນີ້ແຫຼະນີ້ ຢູ່ອັນນີ້ເລີຍ ພໍດີບົດໆເລີຍພີ່ນ້ອງເອີຍ. ລະວັງຕູ້ ລະວັງ. ນີ້ແຫຼະ ນັ່ງລົງ. ນັ່ງລົງ ມັນແດດຈັກໜ້ອຍ ເຮົາກໍຂຶ້ນໄປບັດນີ້. ພາ FC ມາເບິ່ງເຂົ້າງາມກ່ອນ. ລູກເຂີຍນະຢາກເຮັດບໍ່? ບໍ່ໄດ້ຢາກເຮັດເລີຍ. ລູກສາວກໍບໍ່ໄດ້ຢາກເຮັດ. ແມ່ກໍເລີຍຈຳເປັນຕ້ອງເຮັດ. ຈຳເປັນຕ້ອງເຮັດນີ້ແຫຼະ. ເຮັດນາລ້ຽງຕົວເອງບາດນີ້ເນາະ. ເຮັດນາລ້ຽງເອງຫັ້ນແຫຼະ. ລູກເຕົ້າກໍບໍ່ສົນໃຈພີ່ນ້ອງ. ເງິນລູກຫັ້ນແຫຼະໃຫ້ອີ່ແມ່ ແລ້ວແມ່ກໍປ້ອນເຂົາ ອາ ຊຸໆໆ ໃຜຊິໄຖຊິຄາດໃຫ້ກູ. ອໍ ຂ້ອຍຊິໄຖ ຈະໄຖນະ. ໃຜຊິຄາດໃຫ້. ແຕ່ວ່າຈ້າງເຂົານຳບໍ່? ຈ້າງຢູ່ບໍ່? ຈ້າງ ຊ່ຳບໍ່ໄດ້ຈ້າງເດ້ແລ້ວ ຫາເຂົາ. ຄັນຈ້າງກໍມັນກໍບໍ່ພໍ. ຄັນຈ້າງກໍບໍ່ພໍ. ເງິນກໍບໍ່ຫຼາຍແຫຼະ ເງິນກໍບໍ່ຫຼາຍປານໃດ ຄັນຈ້າງເຂົາທຸກບໍ່ແຮງໄດ໋ລູກເອີຍ. ແນວເຂົາປູກຈັກຊອບນີ້? ແນວເຂົາປູກຈັກຊອບນີ້? ຊອບເຄິ່ງໄດ໋ອັນນີ້. ຊອບເຄິ່ງບໍ່ນີ້? ຄືຫຼາຍໆໄຮ່ແທ້. ຄືວ່າບ້ານຮ້າງເນາະ. ບ້ານຮ້າງພີ່ນ້ອງ. ໂອ້ ໃຜຊິກ່ຽວຊັ້ນບາດນີ້? ກໍແມ່ເອງທີ່ແລ້ວກ່ຽວ. ອ້າຍ ບາດນີ້ພີ່ນ້ອງເອີຍ. ລູກນະຍັງບໍ່ເຊົາຮ້າຍບໍ່? ລູກກໍໄດ້. ເອົ້າ ກໍບໍ່ເຊົາເທົ່າໃດ ຈັ່ງເຂົາບໍ່ເຫັນວ່າແນວໃດ. ບໍ່ ເຂົາຊິເວົ້າວ່າ ໂອ້ຍ ຂ້ອຍຜິດແລ້ວແມ່ເອີຍ ຂ້ອຍຍອມແລ້ວ ເຈົ້າຊິເວົ້າແນວໃດກໍເຈົ້າເວົ້າ. ເຂົາກໍບໍ່ໄດ້ວ່າແນວໃດ. ໂອ້ ໃນເລື່ອງໄຮ່ນາຕາກ້າລາວນີ້ມີເດ້ພີ່ນ້ອງເອີຍເນາະ ແຕ່ວ່າບໍ່ມີລູກຫຼານນີ້ແຫຼະເບິ່ງແຍງບາດນີ້. ນອນຄົນດຽວກໍເປັນຈັ່ງໃດຊະແມ່ຕູ້? ຮະ? ນອນຄົນດຽວກໍຫຼັບ. ກໍຄິດນຳຢູ່ບໍ່? ໂອ້ຍ ວ່າຊັ້ນ ຊີວິດກູເນາະ ວ່າຊັ້ນນະນະ. ຢູ່ໄດ້ແຕ່ຄິດ. ໄດ້ແຕ່ຄິດເນາະ. ເຮັດໄປພີ່ນ້ອງເອີຍເນາະ. ເຮັດໄປ. ແຕ່ຮົ້ວເດ້ຊະແມ່? ຮົ້ວກໍຫາເຂົາ. ຫາເຂົາເຈົ້າເຮັດບໍ່ນີ້? ຫາເຂົາເຈົ້າເຮັດ. ໃຄຢູ່ ທາງຊາວບ້ານກໍເບິ່ງແຍງໃຫ້ຢູ່ເນາະ. ເຮັດກໍໃຫ້ເຂົາຕີນເຂົາມືເຂົາຫັ້ນແຫຼະ. ແມ່ນບໍ່? ເຮັດແຕ່ແຖວແຄມທາງ ແຕ່ແຖວປ່າພຸ້ນບໍ່ໄດ້ເຮັດເນາະ. ປ່າບໍ່ເຮັດແລ້ວ. ເຮັດບໍ່ໄຫວ. ເຮັດບໍ່ໄຫວແລ້ວ. ແຖວປ່າກໍດີ ເງິນພວກລູກຫັ້ນແຫຼະເອົາໃຫ້. ແມ່ນບໍ່? ໂຮມໄວ້ ຊ່ວຍເຮັດໃຫ້ກູແດ່ ຫົວກໍດີ. ໂອ້ຍ ຕູ້ເອີຍ ກໍບໍ່ຫຼາຍດອກ ໃຫ້ເຂົາເຮັດນີ້ກໍ 200,000. ເຂົາເອົານຳ ໄຖອັນນີ້ກໍເຂົາເອົານຳ 500,000. ເຮັດໄດ້ແລ້ວ ແມ່ເຖົ້າກໍບໍ່ມີໂຕ ຄັນຊິຫຼາຍກໍບໍ່ໄດ້. ຊື້ນ້ຳມັນໃຫ້ເຂົາ ແລ້ວເຂົາໄຖໃຫ້. ເອົາໆໆ ຈັ່ງໃດກໍໄດ້ເນາະ. ຢ່າງປະຢັດ ແມ່ກໍເງິນພວກລູກເອົາໃຫ້ໄວ້ ເຫຼືອມໄດ້ບາດ ເຫຼືອມ. ເອີຍ ເນາະ. ເອົາ ຈັ່ງໃດກະພີ່ນ້ອງເອີຍເນາະ ເບິ່ງຊົມໄປນຳກັນ. ບັດຊິກ່ຽວດອກ ເພິ່ນຊິອຸກໃຈເນາະ ເອົາບໍ່ທັນແທ້ໆ. ບໍ່ອຸກ. ບໍ່ ບໍ່ອຸກ. ບໍ່ອຸກເນາະ. ກ່ຽວຊິໄຫວຢູ່ບໍ່ລະ ກ່ຽວເຂົ້ານີ້ຮະ? ກະໄຫວຢູ່ໄດ໋ລູກ. ກະໄຫວຢູ່ບໍ່? ໃຈນະໄດ້ຢູ່ດອກ ແຕ່ຮ່າງກາຍນີ້ຕິ. ຮ່າງກາຍກໍຄື ຈັກມັນລົງຄາໄຮ່ນາພຸ້ນແລ້ວ. ໂອ້ຍ ເນາະ. ເຮັດແນວໃດ? ມັນຈຳເປັນ. ຈຳເປັນ. ເຮັດລ້ຽງຕົວເອງບໍ່ເປັນຫຍັງດອກ. ນີ້ແຫຼະເພິ່ນວ່າ ລູກເຕົ້າລ້ຽງຂຶ້ນມາແລ້ວກໍຄືວ່າແຫຼະພີ່ນ້ອງເອີຍ ພໍ້ຕົວຈິງເລີຍແຫຼະ ບາດນີ້ກໍໄດ້. ເບິ່ງເດີພີ່ນ້ອງເດີ ເບິ່ງໄດ້ເນາະ. ຜູ້ໃດມີພໍ່ມີແມ່ ນ້ອງໆໜຸ່ມໆເນາະ ທີ່ກຳລັງຕິດຕາມຮັບຊົມ ເບິ່ງພໍ່ແມ່ເຮົາເນາະ ຈັ່ງໃດກະຮັກແພງກັນໄວ້. ເພິ່ນລ້ຽງເຮົາມາພາໃຫຍ່ ເບິດເຂົ້າໃນເລົ້າ ຕັ້ງວ່າເປັນຫຼາຍເລົ້າເນາະ ແມ່ນບໍ່? ກະນາທົ່ງນີ້ແຫຼະແມ່ນບໍ່ ລ້ຽງລູກລ້ຽງເຕົ້າ ຫຼືວ່າຈັ່ງໃດ? ບໍ່ແມ່ນທົ່ງນີ້ບໍ່? ແຕ່ວ່າບໍ່ແມ່ນທົ່ງນີ້ ກະອັນນີ້ແມ່ມາຊື້ໃໝ່. ຂາຍພຸ້ນມາຊື້ພີ້. ຂາຍພຸ້ນມາຊື້ພີ້. ມັນກະປັນດຽວກັນນັ້ນແຫຼະ. ແມ່ນ. ໂອ້ ເນາະ ຫຼົກໄປຕິແມ່ຕູ້ເນາະ. ຫຼົກໄປນຳ. ຫຼົກໄປ. ຫຼົກໄປນຳ. ມາກໍຍັງຄືເກົ່າ ຄິດວ່າລູກລາວຄືຊິມາແລ້ວວ່າຊັ້ນຫັ້ນນາ ແຕ່ເຫິງແລ້ວກໍຍັງຄືເກົ່າຢູ່ເນາະ. ໄປ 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 ເຮົາໄປ ໄປນັ່ງຢູ່ຖຽງນາພຸ້ນແຫຼະ. ໂອ້ຍ ໄຮ່ນີ້ນະ ມັນບໍ່ງາມເນາະ. ເປັນນຳເຂົາເຈົ້າຫວ່ານຫຼືໄກ່ກິນນີ້ຕູ້? ໄລ່ນຳບໍ່ທັນບໍ່? ຜູ້ເຖົ້າເລົ່າ ຜູ້ເຖົ້າໄລ່ໄກ່ບໍ່ທັນ ພີ່ນ້ອງເອີຍ. ໄກ່ເຂົ້າມາກິນທາງນັ້ນບາດ. ນ້ຳໃນເຈົ້າເອົາຢູ່ໃສດຽວນີ້? ນ້ຳຫັ້ນ. ແມ່ນ. ໄປ ໃດເຂົາຕາຍແລ້ວແມ່ກໍ ຜູ້ດີເທວະດາ ໂອ້ຍ ຕົກລົງມາ ໄດ້ເຂົາຕາຍແລ້ວບໍ່? ໄດ້ເຂົາຕາຍ ໄດ້ເຮັດແນວໃດສະຕູ້ບາດນີ້? ເຂົາເຈົ້າເຮັດແນວໃດສະມັນ? ເຮັດແນວໃດ ເຂົາເຈົ້າແປງ ແປງແລ້ວມັນກໍຂຶ້ນ ຍັງບໍ່ທັນແຫ້ງ ກໍເລີຍບໍ່ກ້າໃຊ້ ບໍ່ກ້າໃຊ້ ດຽວຊິເພຍ້ອນເຮົາ. ຄັນມີຜູ້ໃຫຍ່ເຈາະນ້ຳໃຫ້ນີ້ ຊິຫຍຸ້ມໄຫວຢູ່ບໍ່? ເອີ ພໍໄດ້ຢູ່ດອກ. ໂອ້ຍ ປະໝາດຂ້ອຍແທ້ຕິ. ພໍໄດ້ຢູ່ດອກ ຫຍຸ້ມ. ອໍ ຄິດວ່າຫຍຸ້ມນ້ຳບໍ່ໄດ້ເດ້ຕູ້. ຫຍຸ້ມໄດ້ຢູ່ບໍ່? ຫຍຸ້ມໄດ້ຢູ່ດອກ. ໂອ້ ກ່ຽວເຂົ້າບໍ່ໄດ້ແລ້ວ. ຢ້ານວ່າ ສາທຸ ຊັ້ນຂໍໃຫ້ມີບຸນວາສະໜາເດີຕູ້ເດີ. ສາທຸ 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 ຂໍໃຫ້ມີບຸນວາສະໜາ. ຢ້ານວ່າຜູ້ໃຫຍ່ເພິ່ນເຈາະນ້ຳເຈາະໃນໃຫ້ ແລ້ວບໍ່ມີເຫື່ອມີແຮງຫຍຸ້ມຊັ້ນດອກວ່າ. ໄດ້ຢູ່ ເກີນໄປຕິຕູ້ເນາະ. ໄດ້ຢູ່ດອກວ່າ ເຮັດຕິ. ກະແນວນັ້ນແຫຼະພີ່ນ້ອງເອີຍເນາະ. ມາຫາແມ່ຕູ້ລາວເດີພີ່ນ້ອງເດີເນາະ. ນີ້ເດ້ ກະເອົາຜ້າກັ້ງເນາະ ອັນນີ້ເນາະ ມາຂັງໄວ້. ເອົາອັນນີ້ເດ້ສາທຸ ໄດ້ຢູ່ມັ້ງເນາະ ອັນໄມ້ຂາວນີ້ເນາະ. ເອົາໂຕນີ້ເລີຍບໍ່ນີ້? ເອົາໂຕນີ້ ໂຕນີ້ເລີຍເດ້ເນາະ. ເຂົາເຈົ້າເຮັດໃຫ້ແລ້ວພີ່ນ້ອງເອີຍ. ມີແຕ່ສັງກະສີເນາະ. ມີແຕ່ສັງກະສີ. ຕາໂຢດຕາເຢດແບບນີ້ແຫຼະ ຜູ້ເຖົ້າ ຜູ້ເຖົ້າຢູ່ໃນນີ້ແຫຼະ ຕາໂຢດຕາເຢດ. ໂອ້ຍ ຕູ້ເອີຍເນາະ. ແນວໃດກໍຕາມເດີ ສູ້ໆແດ່ຕູ້ເອີຍເນາະ. ສູ້ໆ ສູ້ໆ ມາເບິ່ງກ່ອນວ່າຊັ້ນຫັ້ນນາ ວ່າ ທາງແມ່ຕູ້ເປັນແນວໃດວ່າຊັ້ນນາຕູ້. ມີແຕ່ວ່າ ໄຂ້ແຕ່ວ່າບໍ່ມາເຈັບມາໄຂ້ລູກເອີຍ. ໂອ້ ເຮີ້ຍ ສາທຸ ແຮງ ສາທຸ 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 ຊັ້ນ. ສາທຸຫັ້ນແຫຼະເນາະ. ຂໍໃຫ້ຢູ່ດີມີແຮງ. ຫາກນອນນອກບໍ່ດຽວນີ້? ນອນນອກ ຮ້ອນ ນອນໃນບໍ່ໄດ້. ນອນໃນ ມັນຮ້ອນເນາະ. ມັນບໍ່ຄືມີໄຟຟ້າຄືເຂົາໄດ໋ເນາະ. ລຸກກໍລຸກຕະລ່າງສະບາຍ. ດຽວນີ້ລາວນອນນອກເລີຍພີ່ນ້ອງ. ຄຳວ່າຝົນຕົກ ຝົນດິນ ຟ້າລົມ ຝົນຕົກນັ້ນ ລາວເຂົ້ານອນໃນ. ຍາມຊຸ່ງຍາມໜາວນີ້ລາວເຂົ້ານອນໃນເນາະ ແມ່ຕູ້ນີ້ເນາະ. ກໍດີຄືກັນພີ່ນ້ອງເນາະ. ອີງຕາມຄວາມສະດວກໃຈຂອງທາງແມ່ຕູ້ເອງ ແມ່ນບໍ່ຕູ້? ແມ່ນ. ເດີ ເບິ່ງເອົາພີ່ນ້ອງເອີຍເນາະ. ມີທຸງມີຖ່ານອີກໄດ໋. ອາບນ້ຳອາບໃນຢູ່ໃສຊະນີ້? ຢູ່ນີ້ບໍ່? ອາບນີ້ແຫຼະ ຕົງແລ້ວກໍອາບ. ໂອ້ ມື້ນັ້ນກໍມີແຮງລົງອາບໄຜ ລົງອາບໄຜ. ນ້ຳອາບນີ້ພໍໄດ້ຢູ່ ພໍໄດ້ແລ້ວ ແຕ່ນ້ຳກິນນີ້ຕ້ອງອາໄສນ້ຳຝົນເນາະ. ນ້ຳຝົນນີ້ແຫຼະ ອາໄສນ້ຳຝົນນີ້ແຫຼະ. ໂອ້ ຕ້ອງອາໄສນ້ຳຝົນ ໄດ້ແລ້ວ ພາຍຫັ້ນເດ້. ໂອ້ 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 ເອົາໆໆ ຊະພີ່ນ້ອງເອີຍເນາະ. ແນວໃດກໍໄດ້ເບິ່ງ ເບິ່ງໄປນຳກັນ ໂຕນີ້ກໍໄດ້ເດີພີ່ນ້ອງເດີ. ຖືວ່າຕິດຕາມຮັບຊົມເບິ່ງວ່າຊິເປັນຈັ່ງໃດ. ມື້ນີ້ກໍມາຢ້ຽມມາຢາມທາງແມ່ຕູ້ລາວພີ່ນ້ອງເນາະ ກໍຖືວ່າຍັງຢູ່ຄົນດຽວຄືເກົ່າຢູ່ເນາະ. ລູກຊາຍຢູ່ບ້ານນັ້ນເດ້ ມາຢ້ຽມຢູ່ບໍ່? ບໍ່ໄດ້ມາໃກ້ ບໍ່ໄດ້ມາໃກ້ເລີຍ. ເມື່ອມັນມາແລ້ວກໍແຮງກໍຕິມາແລ້ວ ມັນເປັນໄປຫຼາຍຕາ. ແມ່ລະບໍ່ໃຫ້ມາໃກ້ ກໍມາແຫຼະ ຄືເວົ້າແດ່ຫັ້ນແຫຼະເນາະ. ມັນມາແລ້ວເມືອບໍ່ຮອດບ້ານ ແມ່ນບໍ່? ມັນເລີໆລາໆ ມັນອັນນັ້ນ ເມືອແລ້ວມັນກໍເລີໆລາໆອີກ. ຫຍັງແຫຼະ ອັນນີ້ມັນຢູ່ທຳມະຊາດມັນ ຕະມັນ. ມັນອັນນັ້ນແຫຼະ ກໍໄປນອນຢູ່ຜູ້ດຽວມັນ. ເອີຍເນາະ ກໍເລີຍຈຳເປັນຕ້ອງໄດ້ຢູ່ນີ້ເນາະ. ຈຳເປັນຕ້ອງໄດ້ຢູ່ຄົນດຽວ. ຫຼານຢູ່ບ້ານນີ້ຈັກຄົນ? ຫຼານນ້ອຍຢູ່ບ້ານນີ້ ຫຼານມີຫຼາຍຄົນແລ້ວຫຼານ ແມ່ນບໍ່? ຫຼານຜູ້ໜຶ່ງຢາກມາຢູ່ ຍັງຢາກມາຢູ່ນຳແມ່ເຖົ້າ ຫຼານຜູ້ຜົວຕາຍຫັ້ນເດ້. ແມ່ນບໍ່? ຫຼານຜູ້ ຜົວຕາຍ ລູກຜົວກ່ອນມັນ. ລາວຢູ່ໃສ ລາວຢູ່ໃສລາວນະ ຢູ່ບ້ານໃດ? ກໍຢູ່ໃນບ້ານນີ້ແຫຼະ ຈັກມາຢູ່ຫັ້ນ ແມ່ບໍ່ໃຫ້ມາ. ເປັນຫຍັງຄືວ່າຊັ້ນ? ແມ່ນະບໍ່ໃຫ້ມາ. ແມ່ເພິ່ນນະ? ອໍ ແມ່ຢ້ານແມ່ຮ້າຍ ບໍ່ເລີຍແນວໃດແຫຼະ ບໍ່ມາ. ເຂົາວ່າມາຢູ່ນຳແມ່ເຖົ້າເປັນພຽງ ເຂົາວ່າ. ອໍ ມາລ້ຽງແມ່ເຖົ້າເປັນພຽງ ບໍ່ອອກບໍ່ຈາ ໄດ້ຍິນຢູ່ ໄດ້ຍິນບ້ານເມືອງເວົ້າ ຄືບໍ່ໄປຢູ່ນຳລາວ. ອໍ ແລ້ວແມ່ນີ້ຢາກໃຫ້ຫຼານມານຳຢູ່ບໍ່? ແມ່ນີ້ ຄັນຫຼານມາ ແມ່ກໍເອົາຢູ່ ບໍ່ໄດ້ຮ້າຍດອກ ຄຽດລູກຫຼານດອກ ລູກຫຼານເອງກໍບໍ່ມາ ແລ້ວກໍແມ່ກໍບໍ່ໄປວ່າ. ຜູ້ດຽວແມ່ກໍຢູ່. ຜູ້ດຽວກໍຢູ່ເນາະ ຢູ່ໄປ ໜຶ້ງເຂົ້າໜຶ້ງນ້ຳ ຕັກນ້ຳຕັກໃນເອງ ຄັນກ່ຽວເຂົ້າກໍຊິກ່ຽວເອງບາດ. ໂອ້ ເນາະ ເຮັດໄດ້ຊະພີ່ນ້ອງເອີຍເນາະ ໃຈມັນສູ້ ຄັນບໍ່ເຮັດໃຜຊິເຮັດໃຫ້ກິນ ໃຜຊິເຮັດໃຫ້ແມ່ຕູ້ກິນ ພີ່ນ້ອງເອີຍເນາະ. ກິນເຂົ້າງອມໆແງມໆ ກິນເຂົ້າຄົນດຽວ ເຮັດຫຍັງ ເຮັດຫັ້ນເຮັດນີ້ກໍເຮັດຄົນດຽວເນາະ. ຄົນດຽວ. ເອົາ ພີ່ນ້ອງເດີເນາະ ຫາເບິ່ງໄປນີ້ແຫຼະ ແຕ່ວ່າໂຕນີ້ແຫຼະ ອັນນີ້ເນາະ ຍັງບໍ່ທັນໄດ້ສຳເລັດເລີຍແມ່ເອີຍ. ຢ່າມັນເນາະ ໂຕ່ງນ້ຳກິນ. ພໍໄດ້ໂຕ່ງນ້ຳກິນເນາະ. ພໍໄດ້ໂຕ່ງນ້ຳກິນນ້ຳໃຊ້. ເອົາ ຊະພີ່ນ້ອງເດີ ເບິ່ງຊົມໄປນຳກັນ ແມ່ຕູ້ກໍໄດ້ ມາຫາແມ່ຕູ້ກໍແຕ່ເຫິງແລ້ວພີ່ນ້ອງເອີຍເນາະ ກໍມາຢ້ຽມມາຢາມລາວ ກໍຖືວ່າບໍ່ໄດ້ມີແນວຝາກແນວຕ້ອນຊັບຕູ້ເອີຍ ກໍບໍ່ຫຼວງບໍ່ຫຼາຍນັ້ນແຫຼະ ທັງລູກທັງເຕົ້າເອງກໍໄດ້ເດີ ມີແຕ່ວ່າໃຫ້ແມ່ຕູ້ຢູ່ດີມີແຮງ ມື້ໜ້າມື້ໃນລູກເຕົ້າຊິມາຢ້ຽມມາຢາມໃໝ່ເດີຕູ້ເດີ. ໂອເຄ ຕູ້ເດີ. ຂອບໃຈລູກຢູ່ດີມີແຮງທຸກໆຄົນ ຍັງມີຫ່ວງໃຍ. ເອີຍເນາະ ກໍຫ່ວງໃຍຢູ່ຫັ້ນແຫຼະເຮີ້ຍເນາະ. ແມ່ນ ແລະມື້ໜ້າມື້ໃນພຸ້ນແຫຼະ ຊິມາຢ້ຽມມາຢາມເນາະ. ເບິ່ງໄປຫັ້ນແຫຼະພີ່ນ້ອງເນາະ. ນ້ຳໃນເພິ່ນກໍ ອັນນີ້ຄືນ້ຳຝົນເດ້ນີ້ຕິ. ນ້ຳຝົນເດ້ນີ້ພີ່ນ້ອງເອີຍເນາະ. ກິນບໍ່? ນ້ຳກິນບໍ່? ນ້ຳກິນ. ໂຕ່ງລົງມາຈາກນີ້ແມ່ນບໍ່? ເຈາະຮູນີ້ແມ່ນບໍ່? ໂອ້ຍເນາະ. ເອົາ ເບິ່ງໄປ ເບິ່ງໄປນຳກັນ ເບິ່ງໄປນຳກັນພີ່ນ້ອງເອີຍເນາະ. ນີ້ເດ້ ລາວເອົາອັນນ່າ ຜ້າຢາງພີ່ນ້ອງເອີຍເນາະ ເອົາຜ້າຢາງມຸງເນາະ. ເອົາ ເບິ່ງໄປນຳກັນເດີພີ່ນ້ອງເດີ ຕິດຕາມຮັບຊົມເບິ່ງໄປນຳກັນ ຈັ່ງໃດກໍໄດ້ ມາມື້ນີ້ກໍໄດ້. ເອົາ ຢູ່ດີມີແຮງ ຢູ່ດີມີແຮງພີ່ນ້ອງເອີຍ.